ສະແດງວ່າເບິດທົ່ວຈຸດຊຸມນີ້ເຂົາຮູ້ເບິດແລ້ວເນາະວ່າເມຍເຈົ້າໄປກັບຜູ້ຊາຍຄົນນັ້ນເນາະ. ແມ່ນ. ໂອ້ ສະແດງວ່າເລື່ອງລາວນີ້ຖືວ່າດັງໄປເບິດແລ້ວເນາະ. ກໍໝົດແລ້ວ ຄືເຮົາຄືກັນ ເຮັດຫຍັງຜິດກໍເທື່ອໜຶ່ງກໍທົ່ວປະເທດແລ້ວ ໂອ້ໂຫ ບັດນີ້. ແມ່ນແລ້ວ. ນັບທຸໜ້າທອງເທົ່ານີ້ ທົ່ວໝົດແລ້ວ. ມື້ນັ້ນຂ້ອຍໄປຫາລຸງໂຈ້ຍ ລຸງໂຈ້ຍກໍຍັງຮູ້ເລື່ອງລາວເຈົ້າ ນະ. ບ້ານສະໜຸນໄຊເດ້. ນັ້ນໄອ້ຈະເຂົ້າຄົນລະບ້ານເລີຍບັດນີ້ ນະ. ກໍຄືໂຕທາງອ້າຍແກ້ວນີ້ມີແຕ່ລໍແຕ່ຄວາມຫວັງວ່າທາງເມຍເຈົ້າຊິມາຄຸຍກັນເນາະ. ແຕ່ວ່າສົມມຸດວ່າເພິ່ນບໍ່ມາເດ້ຊະ? ບໍ່ມາຊິເຮັດໄດ້ລູກ? ລູກລາວກໍຊິໃຫ້ເຈົ້າລ້ຽງແບບຊີ້ນະ. ລ້ຽງເອົາເງິນມາໃສ? ລາວກໍຊິຄິດວ່າເງິນໃນໃສກໍໃຫ້ເຈົ້າຫາຢູ່ຫາກິນເປັນທຳມະຊາດແບບຊີ້. ທຳມະຊາດ ເຈົ້າເສຍເງິນຂ້ອຍ ອ້າວ. ໂອ້ ກໍຄືຢາກໃຫ້ລາວມາເສຍເງິນ. ເອີ ບໍ່ມາກໍເສຍ ໃຜຊິຮັບເສຍໃຫ້ຂ້ອຍ 20,000? ກໍຄືເງິນຄ່າດອງເຈົ້າຫັ້ນເນາະ. ເອົ້າ ກໍຄືແບບນີ້ເດ້ພີ່ນ້ອງ ຄ່າດອງຢູ່ຝັ່ງລາວນະ ຖ້າຜູ້ໃດໄປກ່ອນ ຜູ້ນັ້ນເສຍ. ເອົ້າ ເສຍແຮ່ງເສຍຫຼາຍ ຂ້ອຍຊິເອົາເທົ່າໃດກໍຜິດໃຜຕອນນີ້. ສະແດງວ່າເອົາຫຼາຍກໍໄດ້. ເອົ້າ. ເອີ ຄ່າດອງເຈົ້າຫາ 20,000 ເສຍໃຫ້ລາວແມ່ນບໍ່? ແມ່ນ. ສົມມຸດວ່າເຈົ້າຢາກຟ້ອງເອົາ 30,000 40,000 ກໍໄດ້. ແມ່ນ. ບັດນີ້ແຮ່ງເຈົ້າມາຢູ່ນຳຂ້ອຍແລ້ວເນາະ ນະ ຈົນຮອດພໍ່ບອກພໍ່ບ້ານເຮົາມີລາຍຊອກລາຍເຊັນ ກໍໄປຖາມພໍ່ບ້ານນະ ລູກຈັກຄົນນີ້ຂ້ອຍເຂົ້າໝົດ ມີລາຍເຊັນໝົດ ນະ. ຖືວ່າຂໍ້ມູນການຢູ່ຄວາມເປັນຄອບຄົວນີ້ມີຄົບຊຸດແລ້ວເນາະ. ແມ່ນ ກໍມີນີ້ ໜ່ວຍກໍເຂົ້າແລ້ວ. ອ້າວ ເຂົາຮັບຮູ້ໝົດ ຮັບເອົາໝົດ. ສະແດງວ່າຜູ້ຊາຍຄົນນັ້ນກໍ ເຂົາກໍຮູ້ເບິດຄົນແຖວນີ້ເນາະ. ແມ່ນ ເຂດໃດເຂົາບໍ່ຮູ້ແຖບນີ້ນະ. ນີ້ ແລະເຈົ້າມີແຕ່ວ່າລໍຄອຍແຕ່ລາວຊິມາເວົ້າກັນໂດຍດີເນາະ. ຈຸດປະສົງຢູ່ນຳລູກເນາະ ເຈົ້າ. ເອີ ນະ ໜັກ ກັງວົນໜັກຕົວນີ້ແຫຼະນີ້. ກັງວົນອັນດັບໜຶ່ງຄືລູກ. ແມ່ນ. ແຕ່ວ່າເລື່ອງຢາກໄດ້ລາວຄືນມາຫາກໍບໍ່ປານໃດ. ແມ່ນ. ອໍ ນີ້ບັນຫາມັນ ເຈົ້າລ້ຽງໝົດເດືອນໜຶ່ງ ເຈົ້າວ່າໝົດເທົ່າໃດນີ້? ອ້າວ ຄ່ານ້ຳຄ່າໄຟຂ້ອຍຊິເອົາຫຍັງເສຍ? ນີ້ບັນຫາ ເຂົ້ານ້ຳມັນເດ້ ໝາກພິກປີນົວເດ້ຊະ. ອ້າວ ຖ້າວ່າຈະຢູ່ໂຕຄົນດຽວນີ້ບໍ່ເດືອດຮ້ອນເນາະ. ແມ່ນ. ເຍາະເຮົາພາຫຍັງກໍໄດ້ ໄປຫຼິ້ນເຮືອນໝູ່ກໍກິນເຮືອນໝູ່ກໍແລ້ວ ຄືອານຸກໍຢູ່ຜູ້ດຽວ ນະ. ອານຸກໍຄືລຸ້ນດຽວກັນກັບເຈົ້າເນາະ. ແມ່ນ. ລາວກໍຖືກເມຍຖິ້ມຄືກັນ. ຖິ້ມກໍແມ່ນແຫຼະ ຕອນນັ້ນເຂົາບໍ່ມີລູກ ກໍມີເຮືອນພໍ່ຕາເຂົາກໍຢູ່ໃກ້ໆ ບັດເຮືອນແມ່ເຂົາກໍຍັງຢູ່. ແບບວ່າເມຍລາວຖິ້ມກໍລູກລາວກໍໄປຢູ່ໃນເຮືອນພໍ່ຕາແມ່ຕາຊີ້ເນາະ. ອ່ະ ກໍແມ່ນ ໃຜເອົາກໍແມ່ນແຫຼະ ກໍເຂົາຍັງຄົບ. ອ້າວ ເຈົ້າແຫຼະມັນຢູ່ໂດດດ່ຽວຫຍັງປະມານນີ້ເນາະ. ຜູ້ດຽວຂ້ອຍບັດນີ້ ພໍ່ແມ່ກໍບໍ່ມີ ນະ ເອື້ອຍນ້ອງໃຜມາຢ້ຽມ ເຂົ້າພີ່ເອື້ອຍນ້ອງກໍຍັງມີ ຍັງເຫັນ ພີ່ຢູ່ຜູ້ດຽວ ກໍສ່ຳວ່າໄດ້ໄປຢູ່ຜູ້ດຽວ ຍັງຄົນມາລ້ຽງຊ່ອຍ ພີ່ບໍ່ເຮັດນາ ລາວກໍຍັງມີເຂົ້າກິນ ນະ. ອານຸ ຄົນຊື່ອານຸ ຜູ້ທີ່ມາເຮັດກະທ່ອມແລກໆໃຫ້ເຈົ້າຫັ້ນເດ້ ທຸກຄົນຈຳໄດ້ບໍ່ ຄລິບແລກໆທີ່ທາງບ່າວພອນຈ້າງລາວມາເຮັດກະທ່ອມ ແມ່ນ ໃຫ້ລາວປະມານ 5-6 ແສນຊ່ວງນັ້ນນະ ລາວກໍຄ້າຍໆແບບອອກເປັນໂຄສົກເນາະ. ເອີ ເວລາລາວເວົ້າໃນລຳໂພງລຳເພ ລາວກໍເວົ້າລ່ຽນໄຫຼນະພີ່ນ້ອງ ກໍຄືອ້າຍຄົນນັ້ນແຫຼະເນາະ ຊື່ອານຸ ອັນນັ້ນກໍຖືກເມຍຖິ້ມເນາະ ເມຍຖິ້ມໄປທຳງານທາງອື່ນ ແຕ່ບໍ່ຮູ້ວ່າເມຍລາວກະຊິແບບວ່າໜີນຳຜູ້ບ່າວກໍບໍ່ແນ່ໃຈ ຄືວ່າໜີນຳຜູ້ບ່າວບໍ່? ບໍ່ຈັກ ຄືຍິນລາວສອນສູ່ຟັງວ່າໜີໄປຄົນນຳ ຄືວ່າຄົນບ້ານດຽວກັນອີກ ພີ່ນ້ອງກັນອີກວ່າ ຊິໄປຈັກນຳເຂົາ. ເອີ ເຫັນລາວສອນເພິ່ນສູ່ຟັງອັນນີ້ເນາະ. ແລ້ວລາວກໍຢູ່ຄົນດຽວຕອນນີ້ ລູກລາວມີສອງຄົນເນາະ. ສອງຄົນກໍສອງຄົນໃຫຍ່ ສອງຄົນນັ້ນເດ້ ສອງຄົນນ້ອຍ ອັນນັ້ນໃຫຍ່ຈົນເປັນບ່າວເນາະ ເປັນສາວ ຜູ້ໜຶ່ງກໍເອົາຜົວ ຜູ້ທີສອງກໍຈົນວ່າ ໄດ້ຜົວແລ້ວຄົນນັ້ນນະ ຜູ້ຊາຍກໍຈົນວ່າ 10 ກວ່າປີເນາະ 11 ປີ ເຂົາກໍບໍ່ໄດ້ແອວຄືຂ້ອຍ ຂ້ອຍຊິເບິ່ງສ່ຳໃດກໍລຳບາກ ຕື່ນມາຢາກກິນຂະໜົມ. ວັນໜຶ່ງຈະວ່າຊິໝົດເທົ່າໃດລະ ແຕ່ລະມື້ ເບິ່ງຕີນເຂົານະ. ແຕ່ວ່າທາງເຈົ້ານີ້ກໍແບບວ່າ ຖ້າວ່າໃຫ້ເລີກກັບລາວອີ່ຫຼີ ເລີກໄດ້ບໍ່? ຊິເປັນຫຍັງ? ແຕ່ວ່າຕ້ອງມາເວົ້າກັນກ່ອນ ຄວາມໝາຍນະເນາະ. ຕ້ອງເອົາເງິນມາເສຍໃຫ້ເຈົ້າກ່ອນ. ເພບໍ່ມາຕອນນີ້ ເຈົ້າບໍ່ມາຢູ່ເປັນປີ ກໍເຈົ້າເອົາເງິນມາໂລດ. ປະມານວ່າຢາກໄດ້ເງິນຄືນ. ພີ່ນ້ອງເອີຍ ເຈົ້າມາຈັກໜ້ອຍຈັ່ງເວົ້າກັນໃໝ່ອີກ. ນີ້ ແຕ່ໂຕນີ້ຂ້ອຍກິນທ່າແລ້ວ. ໂຕນັ້ນກໍ ອັນນັ້ນກໍວ່າຊິເອົາເງິນກ່ອນ ຕອນນີ້ເຈົ້າຢູ່ແບບນີ້ ຂ້ອຍກໍຖ້າມາອີກຈັ່ງເວົ້າກັນ. ໃຫ້ເຂົາຖ້າແບບນັ້ນ. ກໍແລ້ວໄປ ເຮັດວຽກຢູ່ວຽງ. ແຕ່ວ່າຢູ່ວຽງເງິນເດືອນບ້ານເຮົາກໍບໍ່ໄດ້ແພງດອກ. ແພງບໍ່ແພງກໍບໍ່ຮູ້ແລ້ວ. ລ້ານປາຍ 2 ລ້ານ. ອ້າວ ແຕ່ເຈົ້າພາກມາຕອນນີ້ ວ່າຊິມາເປັນປີແລ້ວ. ຄຳດຽວແລ້ວລະຂ້ອຍ. ອັນນີ້ເວົ້າເລື່ອງຈິງນະ. ໃຜຊິຮັບຜິດຊອບເບິ່ງຂ້ອຍນະ? ບັນຫາປະເດັນມັນນະ ນະ ຂ້ອຍຊິກິນເຂົ້າກໍເປັນປີຄືກັນ. ອ້າວ ເຂົ້ານ້ຳຂ້ອຍໝົດໄດ້ຊະ ໝາກພິກ ພິກນົວຂ້ອຍເດ້. ອ້າວ ຂະໜົມລູກຂ້ອຍເດ້. ພໍ່ນີ້ກໍບໍ່ປານໃດດອກ ພໍ່ຈ້ຳແຈ່ວຈ້ຳຫຍັງກໍໄດ້. ບັນຫາມັນ ເຮົາກິນໜໍ່ໄມ້ກໍໄດ້ ກິນຫຍັງກໍໄດ້ ນາກໍບໍ່ໄດ້ເຮັດນຳເຂົາ. ເອົ້າ ສາລະພັດຢູ່ພຸ້ນ. ແຕ່ວ່າເລື່ອງລົດໄຖນີ້ກໍຄືທາງເຈົ້າຫາ ຍັງຊິຂາຍຢູ່ບໍ່? ຍັງບໍ່ຮູ້ ຂ້ອຍບໍ່ມີທາງໄປນະ ກໍຈຳເປັນມາຂາຍ ຂາຍຖ້າເອົາເງິນໂຕນັ້ນອີກ. ອ້າວ ຖ້າວ່າເມຍບໍ່ມາເສຍຫັ້ນນີ້ກໍອາດຈະໄດ້ຂາຍເນາະ. ແມ່ນ. ແຕ່ວ່າມີຄົນໃຫ້ລາຄາໄດ້ນີ້ເນາະ 5 ລ້ານເນາະ. 5 ລ້ານນີ້ເຂົາເຈົ້າຊິເອົາປຸບປັບເລີຍນີ້ ຫຼືວ່າ 10 ລ້ານນີ້ 10 ລ້ານນີ້ກໍຢາກ ແລ້ວ 10 ລ້ານກໍມີຄົນມາເຊັນໃຫ້ອີກ ຈັ່ງເຂົາເອົາ. ເຂົາເວົ້າຫາ ແບບມີຄົນອະນຸມັດວ່າຂາຍ. ຄືມາເຈົ້າຊ່ອຍຂ້ອຍ ກໍມາເຈົ້າໄປບໍ່ເອົາກັບເຂົາເອງນະ ບໍ່ໃຜຊິເອົາ. ໂອ້ ງ່າຍໆ ບໍ່ມີຄົນມາກ້າຊື້. ກໍບໍ່ມີຄົນກ້າຊື້ຕອນນີ້. ຄ້າຍໆ ແບບວ່າເຂົາຮູ້ວ່າ ອັນທີມງານນັ້ນຊ່ອຍອີ່ຫຍັງປະມານນີ້ເນາະ. ແລ້ວເຂົາກໍບໍ່ເຄີຍອັນນັ້ນ. ບັນຫາມັນ. ແຕ່ຕໍ່ໄປກໍບໍ່ແນ່ເນາະ ລົດໄຖເນາະ ເພາະວ່າເຮົາຈຳເປັນບໍ່ ຫຼືຈັ່ງໃດ? ແຕ່ຕອນນີ້ບໍ່ມີໃຜກ້າຊື້ເນາະ. ແມ່ນ. ບັດນີ້ໜຶ່ງມາ ຖ້າວ່າປີໜ້າຈັ່ງເມຍມາຄຸຍນຳ ຂ້ອຍກໍຊິເອົາຫຍັງລ້ຽງລູກ ເຮົາບໍ່ຂາຍອີ່ຫຍັງອີ່ຫຍັງ. ບໍ່ແມ່ນວ່າຂ້ອຍຊິກິນໄປຫຼິ້ນໄດ໋ ຂາຍ ກໍຄິດວ່ານັ້ນ. ທັງຂ້ອຍຜູ້ດຽວກໍບໍ່ຂາຍອີ່ຫຼີ ໃຫ້ລູກກໍໃຫຍ່ແດ່ ຮູ້ຈັກຄວາມບອກ ແມ່ນບໍ່? ເຈົ້າຕິດຕໍ່ໄດ້ເຂົາບໍ່? ໃຜ? ທາງພຸ້ນ. ບໍ່ ເບີເຂົານະມີ ເບີເມຍເຈົ້າ ແຕ່ວ່າໂທໄປ ຂ້ອຍຢາກຄຸຍກັບລາວນະ ກໍໂທບໍ່ຕິດ. ຈັກໂທລະສັບລາວເປັນຫຍັງ. ທາງລູກສາວລາວກໍວ່າໂທບໍ່ຕິດ ກໍບໍ່ຕິດ ອັນນີ້ໂທໄປກໍໄດ້ນະ. ສົງໄສລາວບໍ່ຢາກໃຫ້ໃຜວຸ່ນວາຍນຳລາວບໍ່? ລາວແບບວ່າຕັດບັນຫາເລີຍ ປິດເຄື່ອງ ບາງທີລາວກໍປ່ຽນຊິມໃໝ່ກໍບໍ່ແນ່ໃຈ. ເອີນະ ແນວນັ້ນດອກຂ້ອຍວ່າ. ແຕ່ບັດນີ້ຄ່າກໍຄ່າທາງພີ້ແລ້ວບັດນີ້ ຄ່າທາງລູກສາວແລ້ວບັດນີ້ ພັດເງິນກໍສະໜັບສະໜູນໃຫ້ເຂົາອີກ ນີ້ ແມ່ນອີ່ຫຼີ ຂ້ອຍບໍ່ເຫັນ ແຕ່ຄົນອື່ນຄືຮູ້ແລ້ວບັດນີ້ ກວ່າຜົວອີກຮູ້ ນັ້ນ ມີແຕ່ ລາວປິດເຄື່ອງບໍ່ ຫຼືວ່າລາວປ່ຽນຊິມໃໝ່ກໍບໍ່ແນ່. ກໍປະມານນັ້ນ ຕິດຕໍ່ກັນໄດ້ກໍຄືຢູ່ ນີ້ ຖ້າວ່າເພິ່ນເບິ່ງຄລິບເຈົ້າໃນຂະນະນີ້ ເຈົ້າຢາກຝາກຫຍັງເຖິງເພິ່ນ? ຊິຝາກຫຍັງ ກໍຝາກໃຫ້ເພິ່ນເຮັດງານດີໆ ຝາກເງິນມາໃຫ້ລູກແດ່. ນະ ຫຼືໃຫ້ເພິ່ນມາບໍ່? ໃຫ້ຄິດແບບນັ້ນເນາະ. ຈັກວ່າລາວເອົາຕົວເອງກໍຊິບໍ່ລອດບໍ່ຈັກເນາະ. ຟັງແລ້ວກໍໄດ້ຍິນອັນນາງທຽມ ໝໍອາຈານທ້ວງວ່າໄຫ້ຢາກມາບໍ່? ໄຫ້ຢາກມາວ່າເຮັດຜິດໄປແລ້ວຫຍັງປະມານນີ້. ຕອນແລກໆກໍມີຄວາມສຸກຢູ່ດອກເນາະ ທີ່ເຮົາໄປກັບຄົນທີ່ ໂອ້ຍ ໃໝ່ໆນະ. ເຈົ້າໄປລອງເບິ່ງນະ. ພໍປະມານ 4-5 ເດືອນ ແລ້ວກໍປີໜຶ່ງກໍເຫັນອາການ ກໍຢາກກັບມາ. ກໍແຕ່ເດືອນໜຶ່ງ ແຕ່ບໍ່ຮອດເດືອນແລ້ວນະ ຄືມັນເຮັດງານຫຍັງເຂົາເຮັດຕະມິດນະ ຕອນນີ້. ຈັ່ງຫວະ ຂ້ອຍບໍ່ໄດ້ຮູ້ນຳໄດ໋. ເອົ້າ ກະມັນໜັງສອກໜັງສືກໍບໍ່ເປັນ ໃຫ້ນັບອີ່ຫຍັງກໍບໍ່ຮອດ 100 ເອົາເຮັດໄດ້ໃດ ເຂົາຊິບໍ່ດ່າຄູ່ມື້ບໍ່? ເຮັດງານບ້ານນະຄືຊິໄດ້ຢູ່ເນາະ. ເອີ ຊິບໍ່ລຳບາກໄດ້ອີກ ຊິຄິດ ໂອ້ຍ ບໍ່ໄປກໍດີ. ຈາກທີ່ລາວເຄີຍແບບຢູ່ສະບາຍ ລ້ຽງລູກຢູ່ເຮືອນ ໂອ້ ບໍ່ ຜົວເຄີຍຮ້າຍເຄີຍດ່າ ແຕ່ເຈົ້າຍັງ ແລ້ວລາວໄປທຳງານ ພາສາ ຂ້ອຍຄິດວ່າໜ້າຈະເປັນໄປບໍ່ໄດ້. ລາວກໍອາດຈະອົດທົນຢູ່ສັກໄລຍະໜຶ່ງ ອາດຈະອົດທົນເພື່ອຄວາມຮັກທີ່ລາວຮັກກັບຜູ້ຊາຍຄົນນັ້ນກໍບໍ່ແນ່. ຮັກກໍດີຄືກັນ ເພື່ອວ່າລາວອົດທົນອັນນັ້ນ ແຕ່ວ່າຈິງໆແລ້ວຫາ ມັນບໍ່ໄດ້ງ່າຍໄປເຮັດງານໃຫ້ເຂົາເນາະ. ລາວຢູ່ເຮືອນລາວສະບາຍເດ້ ລາວລ້ຽງລູກ ລາວກໍທຳຄວາມ ລ້າງຖ້ວຍໜຶ້ງເຂົ້າເນາະ ເຈົ້າກໍໄປຫາຢູ່ຫາກິນ ກໍມີຄວາມສຸກ ມັນມີຄົບເບິດແລ້ວເດ້. ອັນນີ້ເຈົ້າກໍໄດ້ກິນອີ່ມ. ອັນນີ້ຊິໄປເລີ່ມຕົ້ນໃໝ່ ແລ້ວກໍເຮັດງານໃຫ້ເຂົາອີກ. ບັດນີ້ຊິວ່າຊິໄດ້ເຮືອນໄດ້ຊານກໍ ຍາກ ບໍ່ມີດອກປະ. ແມ່ນແທ້ ແຕ່ລາວອາດຈະລ່າລະເລີງກັບຄວາມຮັກໃໝ່ ກໍເປັນໄປໄດ້ ກັບຜູ້ຊາຍຄົນໃໝ່ ກໍແລ້ວແຕ່ເຂົາ. ບັດແລ້ວອາດຈະແບບວ່າເບື່ອຫຼືຫຍັງ ກໍອາດຈະຫວນກັບຄືນມາ ຕາມທີ່ຂ້ອຍຄິດນະ. ແຫ່ງປີແລ້ວຂ້ອຍບໍ່ເອົາ ຊຳອ້ອຍໄດ້ ພໍດີຂ້ອຍຂ້າຊ້ຳອີ່ຫຼີ. ແຕ່ຮອດປີໄດ໋. ເອີ ບໍ່ຮອດປີແລ້ວຂ້ອຍບໍ່ເອົາ. ຂະໜາດ 2-3 ເດືອນແລ້ວຊິເຮັດຫຍັງ? ອັນນີ້ຮອດແລ້ວບໍ່ ເດືອນໜຶ່ງເບິ່ງ ຍັງໄດ໋ ຍັງບໍ່ທັນຮອດ ໃກ້ແລ້ວ ໄດ້ແລ້ວປະມານ ໂອ້ ເບິ່ງແມ່ນບໍ່? ຮອດແລ້ວນະແກ້ວ. ຮອດແລ້ວເດ້ເດືອນໜຶ່ງ ໄປນີ້ ມັນທໍລະມານຕອນລ້ຽງລູກນັ້ນແຫຼະ ຂ້ອຍຊິບໍ່ເອົາ ຕັດສິນໃຈປົດເລີຍ. ແຕ່ລາວກໍບໍ່ຮູ້ວ່າ ລາວກໍໜ້າຈະຄິດຮອດຢູ່ດອກລູກຫັ້ນເນາະ ແຕ່ວ່າບາງທີກໍອາດຈະຈຳເປັນໄປບໍ່ ຫຼືຈັ່ງໃດ? ຄິດຮອດບໍ່ຄິດຮອດ ຄິດວ່າ ເອົາ ເຈົ້າຊິໄປຢູ່ໃສ? ໄປຢູ່ບ້ານຜົວກໍໃກ້ໆນີ້ໂລດ ເອົາ ຊິຄິດໄດ້ຈັ່ງຊິໄປແບບນັ້ນ. ບ້ານຜົວໃໝ່ນີ້ ເອີ ກໍເປັນຄົນບ້ານລຳທວາຍ. ເອີ ກໍເຮືອນເຂົາກັນນະ ໃນຫັ້ນໂລດ. ເຊິ່ງຈາກເຮືອນອ້າຍແກ້ວໄປນີ້ປະມານ 1 ກິໂລ. ເອີ ນະ 1 ກິໂລກໍເປັນເຮືອນອັນຜູ້ຊາຍທີ່ລາວໄປນຳ. ເອີ ຫາກວ່າໝໍນີ້ຊິໄປສູ່ແຕ່ງງານ ຂ້ອຍກໍຊິຮູ້ຄືເກົ່າ. ຮູ້ແລ້ວ ຢູ່ໃກ້ກັນເນາະ. ອ້າວ ເຈົ້າຊິໄປຢູ່ບ້ານເມຍ ຂ້ອຍກໍຮູ້ຄືເກົ່າ. ອ້າວ ແຕ່ວ່າຜູ້ຊາຍຄົນນັ້ນນະ ຫັ້ນຖ້າເອົາຢູ່ໃນຫັ້ນບໍ່ໄດ້ ເຈົ້າບໍ່ເຮັດເຮືອນຢູ່ຕ່າງຫາກກັບພໍ່ຕາ. ໄປສູ່ ຕ້ອງເຮັດເຮືອນບໍ່? ອ້າວ ເຂົາໃຫ້ຢູ່ຕ່າງກັນເດ້. ຂ້ອຍຊັ້ນຂ້ອຍກໍຢູ່ໄດ້ແລ້ວ ຕອນຂ້ອຍມານະ ຄັນດອນສາມມື້ກໍໃຫ້ຂຶ້ນມາພີ້. ເອີ ໃຫ້ຢາກຢູ່ກໍຈະປູກເຮືອນປູກຊານຢູ່. ອ້າວ ມັນຄະລຳບໍ່? ເອີ ບັດຖືຮີດເດ້. ຮີດຄອງປະເພນີຊົນເຜົ່ານັ້ນໆເນາະ. ອ້າວ ເອີ ເປີດເຮືອນຊານເຈົ້າຈະລວຍປານໃດອີກນະ ມີຫຍັງ? ອັນຜູ້ຊາຍຄົນນັ້ນກະແບບວ່າ ເຮືອນແມ່ເຂົາກໍຍັງມີຊີວິດບໍ່? ມີ ພໍ່ແມ່ເຂົາມີຄອບ ເອື້ອຍນ້ອງ ພໍ່ແມ່ກໍຍັງມີ ເອື້ອຍນ້ອງກໍມີ. ເອີ ມີຄົບຊຸດ ພີ່ນ້ອງກໍມີ. ເປັນລູກຫຼ້າບໍ່ຜູ້ນີ້? ບໍ່ເນາະ. ບໍ່. ກໍເປັນຄົນດັ້ງເດີມ ເປັນຄົນບ້ານລຳທວາຍນີ້ບໍ່? ແມ່ນ. ອໍ ກໍບໍ່ແມ່ນວ່າຄົນມາຢູ່ທີ່ອື່ນທີ່ຢາກໄກເນາະ. ບໍ່. ເປັນຄົນພື້ນຖານນີ້ເລີຍ. ນະ ເຈົ້າຊິໄປຢູ່ໃສເບິດລະບັດນີ້? ບໍ່ວ່າເຈົ້າຊິໄປຕະພອງຕາຍ ຂ້ອຍກໍຄືຊິວ່າປີສອງປີຊິຕາຍແລ້ວ ນະ ລູກຂ້ອຍອີກເດ້ຊະ ກໍຍັງຕໍ່ອີກຊີວິດນະ. ບໍ່ຮອດ ບໍ່ເກີນປີດອກ. ອ້າວ ເບິ່ງແລ້ວ ບາງທີລາວເມື່ອຍລາວກໍຊິຫວນກັບຄືນມາ. ໂອ້ຍ ລຸ້ນໃຫຍ່ພີ້ ຂະໜາດເດືອນສອງເດືອນແລ້ວ ກັບນີ້ແຮ່ງໜັກໃຫຍ່ເລີຍ ເລື່ອງໃຫຍ່ຄັກຂ້ອຍ. ຫຼີ ຂ້ອຍເອງແຫຼະຊິເຮັດເອງ. ຫຍັງເດ້ບາດນີ້? ອີ່ຫຼີຂ້ອຍ ໝັ້ນໃສ່ຕອນບໍ່ມີເງິນນັ້ນແຫຼະ ແຮ່ງຄິດເປັນນັ້ນ. ຕີກັນເລີຍພີ່ນ້ອງເອີຍ. ເອົາອີກລະ. ບ້ານຂ້າງໆອາລະວາດກັນເລີຍ. ອັນນີ້ລູກສາວກໍບໍ່ເຫັນຫັນມາ ຊິຢ້ານອີກ. ເອົາ ຈັ່ງໃດກະ ຈັກຊິວ່າແນວໃດເນາະ. ແມ່ນ. ໄດ້ແຕ່ລໍຄອຍທາງເຈົ້າກະເນາະ. ກະມີແຕ່ວ່າຢູ່ກັບປັດຈຸບັນນີ້ແຫຼະ. ແມ່ນ ຢູ່ກໍຢູ່ໄດ້ ແຕ່ຢູ່ໄດ້ສະເພາະຫຍັງ? ຢູ່ບໍ່ໄດ້ສະເພາະລູກອີກປານນີ້ ນີ້ ອີ່ຫຼີເດ້ ບໍ່ພໍນີ້ເປັນຫຍັງກໍໄດ້ນີ້ ບອກຕອນນີ້ກໍເບິ່ງໜ້າຕາຂ້ອຍເນາະ ກໍຢູ່ໄດ້ ຢູ່ໄດ້ນຳລູກເນາະ. ເອີ ພັດໜຶ່ງມາກໍລູກກໍຢາກກິນອີກ ຕື່ນມາຢາກໄປແຕ່ຈຸດຊຸມນະ ຢາກໄປແຕ່ຮ້ານຄ້າ ຮ້ານຂາຍຂະໜົມເນາະ. ທີນີ້ລະຮອດປີສອງປີກໍໃຜຊິໃຫ້ເຊັນ? ເອົ້າ ເພິ່ນບໍ່ໃຫ້ເຊັນດອກ ຂະໜາດແຕ່ອາທິດໜຶ່ງກໍຈົກພໍແຮງແລ້ວ ແຕ່ສອງມື້ສາມມື້ກໍປະ. ມີຫຍັງແດ່ທີ່ເຈົ້າຢາກຂາຍ ສົມມຸດວ່າຫາເງິນບໍ່ໄດ້? ຊິມີຫຍັງ? ບໍ່ມີຫຍັງນະ ຕູ້ເຢັນນະໄປແລ້ວເນາະ. ນອກຫັ້ນກະຫວັງແຕ່ລົດໄຖເນາະ ຄັ້ງທີສອງນີ້. ລົດຈັກນີ້ຄືຊິບໍ່ໄດ້ຂາຍບໍ່? ແມ່ນ ລົດຈັກນີ້ເປັນລົດຄູ່ໃຈເນາະ. ເນາະ ຄືອັນນັ້ນກໍບໍ່ຂາຍນັ້ນລະ. ຫຼາຍໆຄົນກໍວ່າ ປ້າພອນຄືບໍ່ຫ້າມລາວແດ່? ເອົ້າ ກະຫ້າມກໍບໍ່ໄດ້ເດ້ພີ່ນ້ອງ ເພາະວ່າຄົນເຮົາບາງທີເຂົາຢາກຂາຍເນາະ ກະ ບໍ່ແມ່ນວ່າ ອັນນັ້ນລືມບຸນຄຸນທີ່ເຂົາຊື້ໃຫ້ ທັງແມ່ຮັກ ແມ່ຕູ້ ແມ່ທອນແກ້ວ. ກໍບໍ່ໄດ້ລືມ ກໍບໍ່ໄດ້ລືມ ແຕ່ຈຳເປັນບໍ່? ຈຳເປັນ ຄວາມຄິດ ເອົາ ກໍເຂົາເຫັນທຸກຄົນເນາະ ຄືຂ້ອຍເປັນຈັ່ງຊີ້. ບໍ່ແມ່ນຂ້ອຍຕັ້ງໃຈຢາກຂາຍ ເອົາລູກເມຍຢູ່ຄົບ ແຮ່ງອັນນັ້ນເວົ້າໄດ້ຂ້ອຍ ນີ້ ວ່າເສຍໃຈທີ່ຊ່ວຍໄປຂາຍໃຫ້ແລ້ວ ອຸດສ່າວ່າໃຫ້ໄດ້ ຕະກີ້ແຕ່ກ່ອນທຸກ ແມ່ນເວດນັ້ນ ໃຫ້ຢູ່ຄົບ ຂ້ອຍກໍບໍ່ຂາຍ. ຂ້ອຍກໍບໍ່ມີມຸງຫາແລ້ວ ໝົດປັນຍາແລ້ວ ນີ້ ເປັດໄກ່ງົວຄວາຍກໍບໍ່ມີຄືເຂົາ ຊິເອົາຫຍັງລ້ຽງລູກນີ້? ຍາມປິກນົວໝົດກໍຊິບໍ່ມີແນວຊື້ ເຂົ້າໝົດໄດ້ຊະ ແນວກິນແມ່ກໍຢາກ ຫາກໍຕາມປົກກະຕິນັ້ນແຫຼະ ໜໍ່ໝອກໜໍ່ໄມ້. ນີ້ ມື້ແລງໄດ້ຫຍັງກິນເຂົ້າມື້ແລງ? ບໍ່ມີຫຍັງລະ ໝາກພິກກໍເຈົ້າມາໃຫ້ເມື່ອວານນີ້ລະນະ ພັດນີ້ໝາກພິກແປ້ງນົວຂ້ອຍໝົດເດ້ນີ້. ເອົາເລີຍ ຖ້າສົມມຸດວ່າແຮ່ງໝົດຈັ່ງນັ້ນກໍຊິໄປເອົາຢູ່ໃສອີກ ແນ່ ບໍ່ກຸ້ມບໍ່? ບໍ່ຮອດບໍ່ເດືອນນະ? ບໍ່ຮອດດອກ ໝາກພິກແປ້ງນົວນັ້ນຮອດຢູ່. ເອົາ ໝາກພິກ ປາແດກ ແປ້ງນົວ ສົມມຸດວ່າ. ບັດນີ້ກໍ ນີ້ ພວກອີກສອງຄົນນີ້ ເຂົາວ່າເຈົ້າຢູ່ຕົວຄົນດຽວນີ້ກໍບໍ່ກັງວົນດອກເນາະ ເບິ່ງແລ້ວ. ໂອ້ ໄປໃສກໍສະບາຍເນາະ ສະບາຍ ສະບາຍເລີຍ. ຂ້ອຍບໍ່ມີເງິນໃຊ້ກໍບໍ່ອຸກ. ເອົ້າ ຄັນໄດ້ລູກຈັ່ງຊີ້ ຄືໄດ້ແສນໜຶ່ງ ມັນຊິໄດ້ຈັກມື້ກິນ? ພໍ່ກໍວ່າໄປຫຼິ້ນຢາຫຼິ້ນຫຍັງ ກໍບໍ່ໄດ້ຫຼິ້ນຫຍັງຕອນນີ້ ຊິເອົາຫຍັງອີກມີ? ນີ້ ບັນຫາມັນ ບັນຫາແຕ່ລູກນີ້ນະ. ຕອນເຂົາໄປແທ້ກໍເງິນເຂົາໃຫ້ເລີຍ. ທາງຜູ້ຊາຍກໍເວົ້າໃສ່ເຂົາອອກໝົດນະ. ງົວໃຜເດ້? ຊາວບ້ານຫວາ? ເຂົາປ່ອຍເນາະຍາມນີ້. ສະແດງວ່າ ເຂົາລ້ຽງ. ເອົ້າ ເຂົາມາແຕ່ລ້ຽງງົວບໍ່ນີ້? ເຂົາລ້ຽງໄວ້ແຖບນີ້ນະ ເຂົາເຮັດຫຼັກຮົ້ວເດ້ ເຮັດຮົ້ວໄວ້. ສະແດງວ່າແຖວນີ້ນະ ເຂົາລ້ຽງຄືກັນ. ນາແຕ່ລະຄົນເຂົາເຮັດຮົ້ວອ້ອມເບິດເນາະ. ເອີ ອ້ອມ ແຕ່ເຂົາລ້ຽງ ເຂົາເບິ່ງດູແລຄືກັນ. ແບບຢູ່ແຖບນາ ຜູ້ໃດເຄີຍໄປ ເຂົາກໍຢູ່ແຖບນັ້ນລະ. ເບິ່ງນີ້ ຫຍ້າຫຍັງກໍບໍ່ຊິມີກິນຫຍັງ. ບ່າວພອນກໍຢາກນອນແລ້ວພີ່ນ້ອງເອີຍ. ມື້ຄືນນີ້ກໍນອນບໍ່ອີ່ມປານໃດ. ຕື່ນແຕ່ເດິກໂພດ ຕື່ນແຕ່ຕີ 4 ນອນກະເກືອບ 11 ໂມງກາງຄືນ. ມື້ຄືນນີ້ໄດ້ນອນຢູ່ລະຫວາ ເຈົ້າກໍໄດ້? ນອນແຕ່ຫົວແລງ. ແຕ່ພໍຈັ່ງວ່າຊື່ນບານແລ້ວ ເຈົ້າໄດ້ນອນຢູ່ ບໍ່ຕ້ອງຄິດຫຍັງຫຼາຍດອກ. ຄິດແຕ່ເລື່ອງຂ້ອຍວ່ານັ້ນລະ ຊ່ຳນີ້ລະ. ເອີ ຄ່ອຍໆ ຄ່ອຍໆຈາງຫາຍໄປດອກ ຄ່ອຍໆຖອຍເທື່ອລະໜ້ອຍ. ໄດ້ນອນແລ້ວກໍຊື່ນບານແລ້ວ ເຮົາກໍມີສະຕຸງສະຕິຂຶ້ນ. ເຮົາວ່າຊິໄປຫາອີຊີກໍລູກອີກ ເອົ້າ ຊິໄປໂຄກຄືແຕ່ເກົ່າ ນ້ຳມັນລົດກໍບໍ່ມີອີກ ແຕ່ປະສົບປະການໃສ່ຈົນໝົດລະ. ອັນນັ້ນມີແຕ່ກໍຊິໄປຖິ້ມໃຫ້ລູກສາວເອົາ ກໍຊິບໍ່ເຫັນເຂົາເອົານະ. ວ່າຊິມາເອົາກໍບໍ່ເຫັນມາ. ຄືມື້ນັ້ນໄປເວົ້າອີກ ຂ້ອຍຖາມເຂົາດີໆ ຢູ່ຜົວອັນນັ້ນເຂົາຮ້າຍອີກ ແຖບນັ້ນ. ຕັດບັນຫາບາດນີ້ ຈັກຂ້ອຍຊິວ່າຈັ່ງໃດ ຂ້ອຍຍັງບໍ່ຮູ້ເລີຍ. ຂ້ອຍຕັ້ງໄດ້ແລ້ວແນ່ ກໍຊ້ຳວ່າຕັ້ງບໍ່ໄດ້ກໍລຳບາກລູກ. ຂ້ອຍວ່ານັ້ນນະ ຈັກໜ້ອຍຂ້ອຍຮູ້ນະ ຄວາມຈິງກໍແມ່ນນັ້ນເລີຍ. ໃຫ້ຂ້ອຍເຮັດໄດ້ບາດນີ້ ຈັ່ງວ່າແລ້ວ ກໍນັ້ນແຫຼະນີ້ ອີ່ຫຼີຂ້ອຍບໍ່ໄດ້ຕິດອກເຈົ້າ ຕິລູກນັ້ນແຫຼະສ່ວນຫຼາຍຂ້ອຍ. ພັດຫຼັກຖານເຮົາປານນີ້ຊັດເຈນແລ້ວ ກໍສາມາດເຮັດກັບຕາແລ້ວນະ ໝູ່ທີ່ເກີດເຫດນະ. ກໍຊ້ຳຂ້ອຍເຫັນເອງ. ເອົ້າ ພີ່ນ້ອງເອີຍ ເອົ້າ ອ້າຍແກ້ວ ຈັ່ງໃດກະຢູ່ໄປແບບນີ້ລະ ເຮັດແນວໃດຊະ ຈັກຊິວ່າແນວໃດເນາະ. ມີແຕ່ເຈົ້າມາເມື່ອຈັ່ງໃດກໍມອບໃຫ້ລູກສາວຂ້ອຍມາຫາວ່າຢູ່ພີ້ດູວ່າ ຢາກຄຸຍນຳ. ຫາງໄປຈັ່ງໃດວ່າໄປວຸ່ນວາຍອີກ. ດຽວຖ້າຂ້ອຍເຫັນຂ້ອຍຊິບອກດອກ. ເຈົ້າຢາກໃຫ້ມາເອົານ້ອງນີ້ບໍ່? ຫາງບໍ່ມາເອົາກໍມາໃຫ້ເງິນແດ່. ບໍ່ໃຫ້ເກີນມື້ນີ້ໄດ໋. ຊິເນາະ ເຂົາຢາກກິນຂະໜົມອີກ. ໃຫ້ພໍໄດ້ຊື້ຂະໜົມໃຫ້ເດັກນ້ອຍນີ້ບໍ່? ແມ່ນ. ອໍ 20 30 40 50 ນີ້ນະ ຫຼືວ່າຫຼາຍກວ່າຫັ້ນ? ມີຫຼາຍກໍໃຫ້ຫຼາຍກໍເອົາ ມີໜ້ອຍກໍເອົາໜ້ອຍເນາະ. ໃຫ້ພໍໄດ້ຊື້ຂະໜົມລູກນະ ຜູ້ໃຫຍ່ນີ້ບໍ່ໄດ້ປານໃດດອກຂ້ອຍ. ພໍໄດ້ຍົວະໃຫ້ເຂົາບໍ່? ແມ່ນ. ອໍ ພໍໄດ້ຄົນລະຖົງກໍໄຄ. ອັນນີ້ໃຜຊິໄປກ້າເຊັນ? ຕອນນີ້ຮອດປີໜຶ່ງກໍໃຜຊິໃຫ້ເຊັນລະບັດນີ້? ເອົ້າ ດຽວຂ້ອຍຊິບອກຄົນໄທເດີ. ໂດຍ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວພອນກໍຊິໄດ້ຂໍຕົວລ່ຳລາກ່ອນນະພີ່ນ້ອງ. ປາໂຕ ຂ້ອຍຊິຕັ້ງສະຕິ ມື້ນີ້ຂ້ອຍລົງອີກໄດ໋ ໄປຫາພໍ່ຕາ ມື້ນີ້ເຂົາມີມາລົດ ຂ້ອຍລົງໄປອີກ. ຍັງຄັ້ງໜຶ່ງ. ຢາກລົງໄປບໍ່? ລົງໄປຄັ້ງນີ້ຊິເວົ້າກັບເພິ່ນແນວໃດຊະ? ເອົາ ກໍເວົ້າວ່າກໍຮູ້ໝົດຄວາມຈິງແລ້ວ ຊິເຮັດແນວໃດຊັ້ນ? ເອົ້າ ມີແຕ່ວ່າ ເອົ້າ ຖ້າຂ້ອຍວ່າງຂ້ອຍຊິພາເຈົ້າໄປ. ໂດຍ. ເຈົ້າເຕີມນ້ຳມັນເທົ່າໃດ? 100,000 ບໍ່? ໂດຍ. ມື້ອື່ນ ເບິ່ງມື້ອື່ນວ່າງບໍ່? ມື້ຮືບໍ່? ແລ້ວແຕ່ ມື້ໃດກໍໄປ. ເອົາເປັນມື້ຮືເນາະ. ໂດຍ. ມື້ຮືຊິພາໄປຊະ. ເອົາ ໄປກ່ອນເດີແກ້ວເດີ. ໂດຍ. ສະບາຍດີ. ເອົາ ພີ່ນ້ອງເອີຍ.